ຊົມທີ່ເຄົາລົບ, ມື້ນີ້ພົບກັບເຮົາທັງສອງ ພັກທະສອນ ແກ້ວມະນີວົງ ແລະ ອິນດາລີ ສໍພາບມີໄຊ ເຈົ້າ ຂໍນຳພາທ່ານເຂົ້າສູ່ຮູ້ເຫັນປະເດັນຂ່າວ, ເຊິ່ງຈະໄດ້ນຳເອົາແຫຼ່ງຂໍ້ມູນຂ່າວສານເຫດການທີ່ພົ້ນເດັ່ນ, ບໍ່ວ່າຈະເປັນທາງດ້ານການເມືອງ, ການທະຫານ, ເສດຖະກິດ, ວັດທະນະທຳ, ສັງຄົມ, ສະຖານຮູ້, ກິລາ ແລະ ການບັນເທີງ ທັງພາຍໃນ ແລະ ຕ່າງປະເທດ, ເທິງໜ້າໜັງສືພິມກອງທັບປະຊາຊົນລາວ ສະບັບອອກລາຍວັນ ນຳມາສະເໜີຕໍ່ກັບບັນດາທ່ານ ໃນເວລາ 6 ໂມງ 00 ຫາ 6 ໂມງ 30 ຕອນເຊົ້າຂອງທຸກໆວັນ. ເຈົ້າ, ສຳລັບເຊົ້າມື້ນີ້ ເຮົາທັງສອງຈະນຳເອົາຮູ້ເຫັນປະເດັນຂ່າວເທິງໜ້າໜັງສືພິມກອງທັບສະບັບລາຍວັນ ປະຈຳວັນທີ 15 ມີນາ 2024 ມານຳສະເໜີຕໍ່ກັບບັນດາທ່ານ. ເຊິ່ງວ່າທຳອິດນີ້ເຮົາຈະມາຕິດຕາມກັນທີ່ໜ້າທີ 1 ຂອງໜັງສືພິມກອງທັບປະຊາຊົນລາວ, ເຊິ່ງວ່າສະຫາຍ ທອງລຸນ ສີສຸລິດ ຕ້ອນຮັບຄະນະພັກນະຄອນຫຼວງຮ່າໂນ້ຍ. ໃນວັນທີ 12 ມີນາ 2024 ນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບສະຫາຍ ດິງ ຕຽນຢຸງ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 11 ຫາ 12 ມີນາ 2024 ນີ້, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃນການເຮັດໃຫ້ການພັດທະນາ ແລະ ແຕກດອກອອກຜົນຂຶ້ນໄປເລື້ອຍໆ, ກໍຄືການຮັດແໜ້ນການພົວພັນຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ໃຫ້ໄດ້ຮັບການພັດທະນາ ແລະ ສືບຕໍ່ການຮ່ວມມືແລກປ່ຽນບົດຮຽນໃນດ້ານຕ່າງໆ ເຊິ່ງກັນແລະກັນຕະຫຼອດໄປ. ເຈົ້າ, ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ມອບຮັບໜ້າທີ່ຫົວໜ້າກົມທະຫານຊາຍແດນຜູ້ເກົ່າ ແລະ ຮັກສາການຜູ້ໃໝ່. ໃນວັນທີ 13 ມີນາ 2024 ນີ້, ກົມທະຫານຊາຍແດນ ກົມໃຫຍ່ເສນາທິການກອງທັບ ໄດ້ຈັດພິທີມອບຮັບໜ້າທີ່ລະຫວ່າງ ສະຫາຍພົນຈັດຕະວາ ສີພັນ ພຸດທະວົງ ຫົວໜ້າກົມທະຫານຊາຍແດນຜູ້ເກົ່າ ແລະ ສະຫາຍພັນເອກ ອຸ່ນຄຳ ສີແຫວນວົງສັກ ຮັກສາການຫົວໜ້າກົມທະຫານຊາຍແດນຜູ້ໃໝ່, ໂດຍການເປັນປະທານຂອງສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ. ໂອກາດນີ້ ສະຫາຍພົນໂທ ຄຳລຽງ ອຸທະໄກສອນ ໄດ້ໂອ້ລົມ ເຊິ່ງມີບາງຕອນກ່າວວ່າ, ໂດຍປະຕິບັດຕາມແນວທາງນະໂຍບາຍຂອງພັກລັດ ກໍຄືກະຊວງປ້ອງກັນປະເທດ ທີ່ມີຕໍ່ພະນັກງານນາຍທະຫານຂັ້ນສູງ ເມື່ອຮອດອາຍຸກະສຽນ ກໍຕ້ອງໄດ້ພັກຜ່ອນເຂົ້າຮັບການອຸດໜູນບຳນານ ຕາມກົດໝາຍຂອງນາຍທະຫານກອງທັບປະຊາຊົນລາວ, ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ການປະກອບສ່ວນຢ່າງຕັ້ງໜ້າ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຂອງສະຫາຍພົນຈັດຕະວາ ສີພັນ ພຸດທະວົງ, ໂດຍໄດ້ຕິດພັນກັບການປັບປຸງກໍ່ສ້າງເຫຼົ່າຮົບທະຫານຊາຍແດນ ມີຄວາມເຕີບໃຫຍ່ເຂັ້ມແຂງຕະຫຼອດມາ. ທ່ານຜູ້ຊົມ, ຕໍ່ຈາກການມອບຮັບໜ້າທີ່ຫົວໜ້າກົມຊາຍແດນຜູ້ເກົ່າ ແລະ ຜູ້ຮັກສາການແລ້ວ, ເຮົາມາຕໍ່ກັນທີ່ເຈົ້າແຂວງແຂວງຫຼວງພະບາງ ຢ້ຽມຢາມກອງພັນ 413. ໃນວັນທີ 13 ມີນາທີ່ຜ່ານມາ, ສະຫາຍ ຄຳຂັນ ຈັນທະວິສຸກ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງຫຼວງພະບາງ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມພະນັກງານນັກຮົບກອງພັນ 413 ທະຫານແຂວງຫຼວງພະບາງ. ຫົວໜ້າການເມືອງກອງພັນ 413 ໄດ້ລາຍງານຫຍໍ້ກ່ຽວກັບສະພາບຈຸດພິເສດທີ່ຕັ້ງ, ພາລະບົດບາດ, ໜ້າທີ່ຄວາມຮັບຜິດຊອບຂອງກົມກອງ, ພ້ອມທັງໄດ້ຊີ້ນຳພະນັກງານນັກຮົບຍົກສູງນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຮັບປະກັນໃຫ້ຊີວິດການເປັນຢູ່ຂອງພະນັກງານນັກຮົບໄດ້ຮັບການປັບປຸງດີຂຶ້ນ. ອັນພົ້ນເດັ່ນແມ່ນການລ້ຽງ. ປັດຈຸບັນກົມກອງມີສັດລ້ຽງປະເພດງົວຄວາຍຈຳນວນ 45 ໂຕ ແລະ ລະບົບສິ່ງປຸກສ້າງຫ້ອງການ, ເຮືອນນອນ, ເຮືອນຄົວລວມຢູ່ໃນລະບົບຖາວອນ. ເຈົ້າ, ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ປະກາດການອະນຸມັດໃຫ້ນາຍທະຫານພັກການຮັບບຳນານ. ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ປະກາດການອະນຸມັດໃຫ້ນາຍທະຫານພັກການຮັບບຳນານ ໃນວັນທີ 13 ມີນາ 2024 ນີ້ ໂດຍການເປັນປະທານຂອງສະຫາຍພົນຕີ ຄຳຫຼ້າ ພັນໄຊຍະສຸກ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີຄະນະພັກ, ຄະນະອຳນວຍການ, ຄະນະກົມ, ຫ້ອງການ, ຄະນະວິຊາຄູ, ຄະນະຮັບຜິດຊອບນັກສຶກສາ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ສົມພອນ ສີສຸວັນນະ ຮອງຫົວໜ້າການເມືອງ, ຫົວໜ້າກົມການເມືອງວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານພັກການຮັບບຳນານ ຢູ່ວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ ງວດທີ 2 ປີ 2024 ຈຳນວນ 14 ສະຫາຍ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ປະກອບສ່ວນ ເຫື່ອແຮງສະຕິປັນຍາເຂົ້າໃນການເຄື່ອນໄຫວສູ້ຮົບ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືປັບປຸງກໍ່ສ້າງກອງທັບປະຊາຊົນລາວ ແລະ ປັບປຸງກໍ່ສ້າງກົມກອງຂອງຕົນຕະຫຼອດໄລຍະຜ່ານມາ. ທ່ານຜູ້ຊົມ, ຕໍ່ຈາກວິທະຍາຄານປ້ອງກັນຊາດ ໄກສອນ ພົມວິຫານແລ້ວ, ເຮົາມາຕິດຕາມວິທະຍາຄານການແພດກອງທັບ ເປີດຊຸດອົບຮົມຫັດແອບປະຈຳປີ 2024. ວັນທີ 14 ມີນາທີ່ຜ່ານມາ, ວິທະຍາຄານການແພດກອງທັບໄດ້ເປີດຊຸດອົບຮົມຫັດແອບການທະຫານ, ການເມືອງ ແລະ ພະລາທິການປະຈຳປີ 2024 ໃຫ້ແກ່ພະນັກງານນັກຮົບທົ່ວວິທະຍາຄານການແພດກອງທັບ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ຈັນສະໝອນ ມະຫາວົງ ຫົວໜ້າການທະຫານວິທະຍາຄານການແພດກອງທັບ. ໂດຍອີງຕາມຄຳສັ່ງອົບຮົມຫັດແອບການທະຫານ, ການເມືອງ, ພະລາທິການ, ເຕັກນິກ ປະຈຳປີ 2024 ໃຫ້ກຳລັງຫຼວງ, ກຳລັງທ້ອງຖິ່ນໃນທົ່ວກອງທັບ ຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອົບຮົມຫັດແອບປັບປຸງລະບຽບແບບແຜນຝຶກຝົນກຳລັງແຮງກາຍປະຈຳປີ 2024 ວິທະຍາຄານການແພດກອງທັບໄດ້ສ້າງແຜນການອົບຮົມຫັດແອບ ເພື່ອຍົກສູງລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີຂອງນາຍ ແລະ ພົນທະຫານ ໃຫ້ມີຄວາມຊຳນິຊຳນານ, ມີໄຫວພິບຄ່ອງແຄ້ວໃນການປະຕິບັດໜ້າທີ່ວຽກງານ, ຮັບປະກັນໃນການກຽມພ້ອມສູ້ຮົບໃນທຸກເງື່ອນໄຂ, ທັງເປັນການປັບປຸງກົມກອງ ກໍຄືວິທະຍາຄານການແພດກອງທັບ ໃຫ້ມີລະບຽບວິໄນຢ່າງເຂັ້ມງວດ. ເຈົ້າທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຄະນະພັກຮາກຖານໂຮງຮຽນ 307 ດຳເນີນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5. ໃນວັນທີ 14 ມີນາ 2024 ນີ້, ຄະນະພັກຮາກຖານໂຮງຮຽນ 307 ໄດ້ດຳເນີນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ໂດຍການເປັນປະທານຂອງສະຫາຍພົນຕີ ສີດາລໍ ຈົງເຕັງເຈຍຊາ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າການທະຫານໂຮງຮຽນ 307 ໄດ້ຜ່ານບົດລາຍງານການເມືອງທັງສອງພາກ ໃນໄລຍະ 5 ປີຜ່ານມາ, ເຊິ່ງຍົກໃຫ້ເຫັນຄະນະພັກຮາກຖານໂຮງຮຽນ 307 ໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດ, ເຮັດໃຫ້ພະນັກງານສະມາຊິກພັກນັກຮົບມີທັດສະນະຫຼັກໝັ້ນຊົນຊັ້ນ, ກຳແໜ້ນທິດສະດີມາກເລນິນ, ອຸດົມການຂອງພັກ ແລະ ແນວຄິດໄກສອນ ພົມວິຫານ, ໂດຍສຸມໃສ່ຈັດຕັ້ງຄົ້ນຄວ້າເຊື່ອມຊຶມປາຖະກະຖາຮ່ຳຮຽນມະຕິຄຳສັ່ງ, ຂໍ້ກຳນົດກົດລະບຽບຂອງພັກ, ກົດໝາຍຂອງລັດ, ນຳເອົາເນື້ອໃນມະຕິກອງປະຊຸມໃຫຍ່ແຕ່ລະຂັ້ນມາຈັດຕັ້ງເຊື່ອມຊຶມຢ່າງທົ່ວເຖິງ. ທ່ານຜູ້ຊົມ, ເຮົາມາຕໍ່ກັນທີ່ກອງປະຊຸມໃຫຍ່ໜ່ວຍພັກກົມກົດໝາຍກະຊວງປ້ອງກັນປະເທດຄັ້ງທີ 2. ວັນທີ 13 ມີນາທີ່ຜ່ານມາ, ໜ່ວຍພັກກົມກົດໝາຍກະຊວງປ້ອງກັນປະເທດໄດ້ເປີດກອງປະຊຸມໃຫຍ່ຄັ້ງທີ 2 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ພູມີ ດາລາເພັດ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ. ເຊິ່ງຜ່ານການລາຍງານການເມືອງທັງສອງພາກ ກໍໄດ້ຍົກໃຫ້ເຫັນຈຸດດີ ແລະ ຂໍ້ຄົງຄ້າງໃນໄລຍະຜ່ານມາ ເປັນຕົ້ນ ຄະນະໜ່ວຍພັກໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານສະມາຊິກພັກເປັນປົກກະຕິ, ເຮັດໃຫ້ທຸກສະຫາຍມີແນວຄິດອຸ່ນອຽງທຸ່ນທ່ຽງ, ສຸມໃສ່ປະຕິບັດໜ້າທີ່ວິຊາສະເພາະຂອງຕົນຕາມການມອບໝາຍຂອງການຈັດຕັ້ງຂັ້ນເທິງ, ພ້ອມທັງເອົາໃຈໃສ່ຈັດຕັ້ງລະບອບປະຈຳການເປັນປົກກະຕິ, ປະຈຳການກຽມພ້ອມສູ້ຮົບຕາມຄຳສັ່ງຂອງກົມໃຫຍ່ເສນາທິການກອງທັບຢ່າງເຂັ້ມງວດ, ເພື່ອຮັບປະກັນເຮັດໃຫ້ສະພາບມີຄວາມສະຫງົບປອດໄພໄດ້ 100 ສ່ວນຮ້ອຍ. ເຈົ້າທ່ານຜູ້ຊົມ, ໄລຍະນີ້ເຮົາໄປພັກຊົມໂຄສະນາກັນກ່ອນ, ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງຮູ້ເຫັນປະເດັນຂ່າວ. ທ່ານໄດ້ໄປຕິດຕາມ ຫ້ອງເສນາທິການທະຫານແຂວງອຸດົມໄຊ ສະຫຼຸບວຽກງານຮອບດ້ານປະຈຳປີ 2023. ກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024 ຂອງຫ້ອງເສນາທິການກອງບັນຊາການທະຫານແຂວງອຸດົມໄຊ ໄດ້ຈັດຂຶ້ນໃນວັນທີ 12 ມີນາ 2024 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳເຜີຍ ສົມພັນ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງອຸດົມໄຊ, ມີສະຫາຍ ພັນໂທ ຄຳຜາຍ ໄຊປັນຍາ ຮັກສາການຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງອຸດົມໄຊ, ຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ສະຫາຍ ພັນໂທ ຄຳປານ ອິນທຳມະລັດ ກຳມະການຄະນະພັກກອງບັນຊາການ, ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງອຸດົມໄຊ ໄດ້ຜ່ານບົດສະຫຼຸບວຽກງານຮອບດ້ານປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024 ເຊິ່ງຍົກໃຫ້ເຫັນຈຸດດີຈຸດອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ຫຼາຍບັນຫາ ເປັນຕົ້ນ ຄະນະພັກຄະນະບັນຊາຫ້ອງເສນາທິການໄດ້ສຸມໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດເປັນບັນຫາສຳຄັນ ຕິດພັນກັບການຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ ພັດທະນາຊົນນະບົດຮອບດ້ານ, ແກ້ໄຂປາກົດການຫຍໍ້ທໍ້ຢູ່ບັນດາກຸ່ມບ້ານລຽບຕາມບໍລິເວນຊາຍແດນ, ບ້ານປ້ອງກັນຊາດ, ກຸ່ມບ້ານສູ້ຮົບຕິດລຽນ ໃຫ້ມີຄວາມສະຫງົບປອດໄພໂດຍພື້ນຖານ, ສະແດງອອກໃນການເຄື່ອນໄຫວລາດຕະເວນປ້ອງກັນວັນສຳຄັນຕ່າງໆຂອງພັກ, ຂອງຊາດ, ຂອງກອງທັບ ແລະ ຂອງສາກົນມີຄວາມສະຫງົບ 100%. ທ່ານຜູ້ຊົມ, ເຮົາຍັງຢູ່ກັບຮູ້ເຫັນປະເດັນຂ່າວ, ເຊິ່ງວ່າໄລຍະທີສອງນີ້ກໍຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມຂ່າວເທິງໜ້າໜັງສືພິມກອງທັບ ແລະ ໃນໄລຍະນີ້ເຮົາມາໃຫ້ບັນດາທ່ານໄດ້ຮັບຊົມກອງພັນໃຫຍ່ 661 ສະຫຼຸບວຽກງານຮອບດ້ານປະຈຳປີ 2023. ວັນທີ 14 ມີນາທີ່ຜ່ານມາ, ກອງພັນໃຫຍ່ 661 ໄດ້ສະຫຼຸບຜົນງານການເຄື່ອນໄຫວວຽກງານຮອບດ້ານປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024 ໂດຍການເປັນປະທານຂອງສະຫາຍພັນເອກ ບຸນປອນ ລົມພະຈັນ ຫົວໜ້າການທະຫານກອງພັນໃຫຍ່ 661, ມີຄະນະພັກຄະນະບັນຊາກອງພັນໃຫຍ່, ກອງພັນນ້ອຍ, ກອງພັນ, ກອງຮ້ອຍ ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນກົມກອງເຂົ້າຮ່ວມ. ເຊິ່ງໃນໄລຍະ 1 ປີຜ່ານມາ, ຄະນະພັກຄະນະບັນຊາແຕ່ລະຂັ້ນໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ສະມາຊິກພັກ, ພະນັກງານນັກຮົບຢ່າງເປັນປົກກະຕິ, ໂດຍສະເພາະແມ່ນການຈັດຕັ້ງເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ ໂດຍຕິດພັນກັບໜ້າທີ່ການເມືອງຂອງກົມກອງ ເຊັ່ນ ຂະບວນການຮັກຊາດ ແລະ ພັດທະນາ, ຂະບວນການຫັດແອບ ແລະ ກຽມພ້ອມສູ້ຮົບ, ຂະບວນການເພີ່ມພູນຜະລິດຜົນ, ປູກຝັງລ້ຽງສັດ, ຂະບວນການປັບປຸງກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ, ລວມໄປເຖິງຂະບວນການສ້າງນັກຮົບວັດທະນະທຳ, ກົມກອງວັດທະນະທຳ. ນອກນັ້ນຍັງໄດ້ຊີ້ນຳບັນດາກົມກອງທົ່ວກອງພັນໃຫຍ່ ປັບປຸງລະບຽບແບບແຜນຕາມຂໍ້ກຳນົດເຈັດລະບອບ 18 ວຽກຂອງກອງທັບວາງອອກຢ່າງເຂັ້ມງວດ. ເຈົ້າທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ທີມງານໂທລະພາບກອງທັບເຄື່ອນໄຫວເຮັດວຽກຢູ່ໂຮງໝໍບໍລິເວນ 107. ສະຫາຍພັນເອກ ຈະເລີນສຸກ ວັງເວີງໂຂງ ໄດ້ແຈ້ງຈຸດປະສົງໃນການເຄື່ອນໄຫວເຮັດວຽກຄັ້ງນີ້ ເພື່ອເກັບກຳຂໍ້ມູນ, ຖ່າຍທຳສຳພາດຄະນະພັກ, ຄະນະອຳນວຍການ ແລະ ວິຊາການເຕັກນິກການແພດທີ່ສ້າງໄດ້ຜົນງານທີ່ພົ້ນເດັ່ນໃນການປິ່ນປົວຜູ້ບາດເຈັບ ແລະ ເຈັບປ່ວຍໃນໄລຍະຜ່ານມາ ແລະ ສຳພາດປະຊາຊົນທີ່ເຂົ້າມາໃຊ້ບໍລິການຢູ່ໂຮງໝໍບໍລິເວນ 107 ເພື່ອນຳເອົາຂໍ້ມູນທີ່ໄດ້ໃນຄັ້ງນີ້ ໄປຜະລິດເປັນບົດເພື່ອປະກອບໃສ່ລາຍການຕາມແຜນຜັງອອກອາກາດປະຈຳວັນຂອງສະຖານີໂທລະພາບກອງທັບໃຫ້ມີສີສັນໃໝ່ ຕາມຄຳຂວັນທີ່ວ່າ ໂທລະພາບກອງທັບປະຊາຊົນລາວມຸ່ງໝັ້ນກ້າວໄກ, ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວ, ທັນສະໄໝ, ບໍລິການຮັບໃຊ້ປະຊາຊົນ. ສະຫາຍພັນໂທ ຊາຍສົມສັກ ວິໄລສັນ ຫົວໜ້າພະແນກຜະລິດລາຍການກອງໂທລະພາບກອງທັບ ໄດ້ລາຍງານກ່ຽວກັບແຜນການການເຄື່ອນໄຫວເຮັດວຽກຢູ່ໂຮງໝໍບໍລິເວນ 107 ໃນຄັ້ງນີ້ ພາຍໃຕ້ຫົວຂໍ້ ເຮັດໜ້າທີ່ການເມືອງຄຽງຄູ່ກັບການຮັບໃຊ້ປະຊາຊົນ ຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ ແລະ ວຽກງານທີ່ພົ້ນເດັ່ນຂອງກົມກອງ ເປັນຕົ້ນແມ່ນ ວຽກງານປິ່ນປົວດູແລສຸຂະພາບຂອງນາຍ ແລະ ພົນທະຫານ ແລະ ປະຊາຊົນເຂດພາກເໜືອ, ໂດຍແນໃສ່ປະຕິບັດຕາມຄຳຂວັນຫ້າດີໜຶ່ງພໍໃຈ ຂອງກະຊວງສາທາລະນະສຸກວາງອອກ, ຄຽງຄູ່ກັບວຽກງານປັບປຸງກໍ່ສ້າງກຳລັງ ເຊິ່ງມີໂຮງຮຽນສ້າງແພດຊັ້ນກາງ, ລະບົບກໍ່ສ້າງ 3 ປີ. ນອກນັ້ນ, ໂຮງໝໍບໍລິເວນ 107 ຍັງໄດ້ຮັບນາມມະຍົດເປັນກົມກອງວັດທະນະທຳສະໄໝທີ 1 ແລະ ສືບຕໍ່ປັບປຸງພື້ນຖານໂຄງລ່າງເພື່ອກໍ່ສ້າງນັກຮົບ ແລະ ກົມກອງວັດທະນະທຳໃຫ້ໄດ້ເປັນສອງສະໄໝ. ເຈົ້າ, ກໍຖືໄດ້ວ່າເປັນການລົງເຄື່ອນໄຫວຂອງທີມໂທລະພາບກອງທັບຂອງພວກເຮົາ ທີ່ໄດ້ເຄື່ອນໄຫວເຮັດວຽກຢູ່ທີ່ໂຮງໝໍບໍລິເວນ 107 ຫຼື 107 ນັ້ນເອງ. ເຈົ້າ. ທ່ານຜູ້ຊົມ, ເຮົາມາຕໍ່ກັນທີ່ກອງພັນໃຫຍ່ 202 ສະຫຼຸບຖອດຖອນບົດຮຽນວຽກງານປ້ອງກັນພາຍໃນປະຈຳປີ 2023. ກອງພັນໃຫຍ່ 202 ກອງພົນທີ 2 ໄດ້ດຳເນີນກອງປະຊຸມສະຫຼຸບຖອດຖອນບົດຮຽນວຽກງານປ້ອງກັນພາຍໃນປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024 ໂດຍການເປັນປະທານຂອງສະຫາຍພັນໂທ ສົມໝາຍ ດອນພະຈັນ ຫົວໜ້າການເມືອງກອງພັນໃຫຍ່ 202, ມີຄະນະພັກ, ຄະນະບັນຊາ ແລະ ພະນັກງານນັກຮົບທີ່ເຮັດວຽກປ້ອງກັນພາຍໃນຈາກບັນດາພະແນກການ ແລະ ກົມກອງຮາກຖານເຂົ້າຮ່ວມ. ຜ່ານການຈັດຕັ້ງປະຕິບັດວຽກງານດັ່ງກ່າວ ໃນໄລຍະຜ່ານມາ, ຄະນະພັກ, ຄະນະບັນຊາແຕ່ລະຂັ້ນຖືສຳຄັນໄດ້ເອົາໃຈໃສ່ຊີ້ນຳນຳພາ ຈັດຕັ້ງປະຕິບັດບັນດາເນື້ອໃນເງື່ອນໄຂມາດຖານໃນການກໍ່ສ້າງກອງສາມປອດ, ເປັນເຈົ້າການສຶກສາອົບຮົມຖັນແຖວສະມາຊິກພັກ, ພະນັກງານນັກຮົບ ໃຫ້ຮັບຮູ້ເຂົ້າໃຈເຊື່ອມຊຶມ, ກຳແໜ້ນໄດ້ຄວາມໝາຍຄວາມສຳຄັນຂອງການສ້າງກອງສາມປອດ, ພ້ອມການຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ເຫັນແຈ້ງກົນອຸບາຍຍຸດທະສາດຫັນປ່ຽນໂດຍສັນຕິຂອງອິດທິກຳລັງປໍລະປັກຕ່າງໆ ແລະ ກຸ່ມຄົນບໍ່ຫວັງດີ, ເປັນເຈົ້າການຍົກສູງສະຕິລະວັງຕົວ, ສະຕິປ້ອງກັນຕົວ, ບໍ່ໃຫ້ຕົກຖືກກົນອຸບາຍຂອງພວກເຂົາ ແລະ ບໍ່ໃຫ້ມີບັນຫາຫຍໍ້ທໍ້ຕ່າງໆເກີດຂຶ້ນຕໍ່ຕົນເອງ ແລະ ກົມກອງ, ປະກອບສ່ວນເຮັດສຳເລັດໜ້າທີ່ການເມືອງຂອງກົມກອງດ້ວຍປະສິດທິຜົນອັນດີ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ພະແນກສະຫະພັນແມ່ຍິງ ກົມໃຫຍ່ການເມືອງກອງທັບ ຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 114 ປີ. ໃນວັນທີ 14 ມີນາ 2024 ນີ້, ສະຫະພັນແມ່ຍິງກົມໃຫຍ່ການເມືອງກອງທັບ ໄດ້ຫວນຄືນວັນແມ່ຍິງສາກົນຄົບຮອບ 114 ປີ ກໍຄືວັນທີ 8 ມີນາ 1910 ຫາ 8 ມີນາ 2024 ພາຍໃຕ້ຄຳຂວັນ ລົງທຶນເລັງໃສ່ການພັດທະນາຄວາມກ້າວໜ້າຂອງແມ່ຍິງ ແລະ ໃຫ້ຄວາມຮູ້ກ່ຽວກັບການປົກປ້ອງຊ່ວຍເຫຼືອ ສົ່ງຕໍ່ຜູ້ທີ່ຖືກເຄາະຮ້າຍຈາກການຄ້າມະນຸດ ໂດຍການເປັນປະທານຂອງສະຫາຍພັນເອກ ນາງຫຼ້າ ຄຸນນະວົງສາ ຮອງຫົວໜ້າຫ້ອງການສະຫະພັນແມ່ຍິງກອງທັບ, ມີຄະນະພັກ, ຄະນະບັນຊາ, ຜູ້ຕາງໜ້າກົມ, ຫ້ອງການກອງ, ຫົວໜ້າສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ, ຕະຫຼອດຮອດສະມາຊິກສະຫະພັນແມ່ຍິງທົ່ວກົມໃຫຍ່ການເມືອງກອງທັບເຂົ້າຮ່ວມ. ສະຫາຍພັນຕີ ນາງ ມະໂນລັກ ປັນຍາທອງ ຫົວໜ້າພະແນກສະຫະພັນແມ່ຍິງ ຫ້ອງການເມືອງ ກົມໃຫຍ່ການເມືອງກອງທັບ ໄດ້ຜ່ານປະຫວັດຄວາມເປັນມາຂອງວັນແມ່ຍິງສາກົນໂດຍຫຍໍ້, ເຊິ່ງໄດ້ກຳເນີດຂຶ້ນໃນທ່າມກາງສະພາບເສດຖະກິດຂອງພວກສັກດິນານາຍທຶນຂະຫຍາຍຕົວ, ມັນໄດ້ສ້າງຄວາມຮັ່ງມີໃຫ້ແກ່ນາຍທຶນ, ແຕ່ຊ້ຳພັດໄດ້ເພີ່ມຄວາມທຸກຍາກລຳບາກໃຫ້ແກ່ຊາວພະນັກງານ, ໂດຍສະເພາະແມ່ນກຳມະກອນແມ່ຍິງທີ່ຖືກກົດຂີ່ຂູດຮີດຢ່າງໜັກໜ່ວງ. ເຮັດວຽກຫຼາຍຊົ່ວໂມງແຕ່ໄດ້ຮັບຄ່າຈ້າງແຮງງານຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ນອກຈາກນີ້, ແມ່ຍິງຍັງຖືກດູຖູກໝິ່ນປະໝາດ, ຖືເປັນສິນຄ້າ, ເປັນເຄື່ອງຫຼິ້ນ, ຖືກທຸບຕີ, ຖືກຂົ່ມຂືນທຳຊຳເລົາ ແລະ ຖືກໄລ່ອອກຈາກວຽກໃນເວລາຖືພາ ຫຼື ເວລາເຈັບເປັນບໍ່ໄດ້ຮັບການປິ່ນປົວ. ມາເຖິງປີ 1910 ຂະບວນການຕໍ່ສູ້ຂອງແມ່ຍິງໄດ້ແຜ່ຂະຫຍາຍອອກສູ່ປະເທດນາຍທຶນຢູ່ທະວີບເອີຣົບ ແລະ ໃນປີນີ້ເອງ ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດໄດ້ຈັດຂຶ້ນຢູ່ໂກເປນຮາກ ນະຄອນຫຼວງຂອງປະເທດເດນມາກ, ມີຜູ້ແທນ 100 ກວ່າຄົນຈາກ 17 ປະເທດເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ຮັບຮອງ ແລະ ຕົກລົງເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ. ເຈົ້າ, ກໍຖືໄດ້ວ່າເປັນກອງປະຊຸມເພື່ອລະນຶກເຖິງວັນແມ່ຍິງສາກົນ 8 ມີນາທີ່ຜ່ານມາ. ເຈົ້າ. ທ່ານຜູ້ຊົມ, ເຮົາມາຕໍ່ກັນທີ່ລັດຖະບານລາວພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳໃຫ້ກາຍເປັນຕົວເມືອງໃໝ່ທີ່ທັນສະໄໝ. ທ່ານ ສົມພອນ ສຸທຳ ຮອງຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ລາຍງານສະພາບການພັດທະນາ ແລະ ຄຸ້ມຄອງເຂດເສດຖະກິດພິເສດສາມຫຼ່ຽມຄຳໂດຍຫຍໍ້ ໃນທ້າຍອາທິດທີ່ຜ່ານມານີ້ວ່າ ລັດຖະບານໄດ້ມີນະໂຍບາຍພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳ ທີ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ເພື່ອຫັນປ່ຽນຈາກສ້າງເຂດຊົນນະບົດທຸກຍາກ ແລະ ຫ່າງໄກສອກຫຼີກດ້ວຍການພັດທະນາ ແລະ ກາຍເປັນຕົວເມືອງໃໝ່ທີ່ທັນສະໄໝ ກ້າວໄປສູ່ການຍົກລະດັບເປັນນະຄອນໃນອະນາຄົດ. ເຂດເສດຖະກິດພິເສດສາມຫຼ່ຽມຄຳ ຕັ້ງຢູ່ພາຍໃນຂອບເຂດຂອງເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ມີຈຸດເຂດແດນລະຫວ່າງລາວ-ໄທ-ມຽນມາ ໄດ້ຮັບການສ້າງຕັ້ງຂຶ້ນແຕ່ປີ 2007. ໃນເບື້ອງຕົ້ນແມ່ນການພັດທະນາເຂດເສດຖະກິດ ແລະ ທ່ອງທ່ຽວຄົບວົງຈອນອາຊຽນສາມຫຼ່ຽມຄຳ ໃນເນື້ອທີ່ 827 ເຮັກຕາ, ໄລຍະສຳປະທານ 50 ປີ ແລະ ໄດ້ຍົກລະດັບຂຶ້ນເປັນເຂດເສດຖະກິດພິເສດໃນປີ 2010 ໂດຍມີໄລຍະສຳປະທານ 99 ປີ, ມີເນື້ອທີ່ທັງໝົດ 10,000 ກວ່າເຮັກຕາ, ເຂດພັດທະນາຕົວເມືອງ 3,000 ເຮັກຕາ ແລະ ເຂດປ່າປ້ອງກັນສາຍພູກິ່ວລົມ 7,000 ເຮັກຕາ. ອີງຕາມສັນຍາການພັດທະນາເຂດໄດ້ກຳນົດມີ 18 ກິດຈະການທີ່ຕິດພັນກັບການພັດທະນາພື້ນຖານໂຄງລ່າງເສດຖະກິດ, ການຄ້າ, ການລົງທຶນ, ກະສິກຳ, ການສຶກສາ, ສາທາລະນະສຸກ, ການທ່ອງທ່ຽວ, ການບໍລິການ, ການບັນເທີງ ແລະ ກິດຈະກຳອື່ນໆ. ກໍຖືໄດ້ວ່າລັດຖະບານເຮົາກໍໄດ້ໃຫ້ຄວາມເອົາໃຈໃສ່ໃນການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳໃຫ້ກາຍເປັນຕົວເມືອງໃໝ່ທີ່ທັນສະໄໝ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ນະຄອນຫຼວງວຽງຈັນ ຮ່າໂນ້ຍ ຮ່ວມມືສົ່ງເສີມການທ່ອງທ່ຽວ. ກອງປະຊຸມສຳມະນາແລກປ່ຽນສົ່ງເສີມຮ່ວມມືການທ່ອງທ່ຽວ ແລະ ການຄ້າລະຫວ່າງນະຄອນຫຼວງວຽງຈັນ, ນະຄອນຫຼວງຮ່າໂນ້ຍ ໄດ້ຈັດຂຶ້ນໃນວັນທີ 12 ມີນາ 2024 ທີ່ໂຮງແຮມເມືອງແທ່ງ ນະຄອນຫຼວງວຽງຈັນ. ຝ່າຍນະຄອນຫຼວງວຽງຈັນນຳໂດຍທ່ານ ອະນຸພາບ ຕຸນາລົມ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຝ່າຍນະຄອນຫຼວງຮ່າໂນ້ຍ ນຳໂດຍທ່ານ ດິງຕຽນຍຸງ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ, ມີບັນດາການນຳນະຄອນຫຼວງວຽງຈັນ, ການນຳນະຄອນຫຼວງຮ່າໂນ້ຍ, ຫົວໜ້າ, ຮອງຫົວໜ້າພະແນກ, ຂະແໜງການ, ສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ນັກທຸລະກິດທ່ອງທ່ຽວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການນຳສະເໜີການໂຄສະນາການທ່ອງທ່ຽວ, ການຄ້ານະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ, ນຳສະເໜີຮູບພາບທ່າແຮງຈຸດແຂງການທ່ອງທ່ຽວ, ການຄ້ານະຄອນຫຼວງວຽງຈັນ ແລະ ຮ່າໂນ້ຍ, ເຊັນບົດບັນທຶກຊ່ວຍຈຳການຮ່ວມມືສົ່ງເສີມໂຄສະນາທ່ອງທ່ຽວ, ກໍ່ສ້າງແນະນຳທິດທາງວິຊາຊີບຫັດຖະກຳ, ເຊັນບົດບັນທຶກການຮ່ວມມືລະຫວ່າງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ແລະ ສູນສົ່ງເສີມການລົງທຶນ, ການຄ້າ ແລະ ທ່ອງທ່ຽວນະຄອນຫຼວງຮ່າໂນ້ຍ ໃນວຽກງານຊຸກຍູ້ສົ່ງເສີມໂຄສະນາການທ່ອງທ່ຽວ, ການຄ້າຂອງສອງນະຄອນຫຼວງ. ເຊັນບົດບັນທຶກການຮ່ວມມືລະຫວ່າງບໍລິສັດທ່ອງທ່ຽວ ແລະ ສະຫະບໍລິສັດທ່ອງທ່ຽວຮ່າໂນ້ຍ ໃນວຽກງານການຮ່ວມມືສຳຫຼວດລາຍການທ່ອງທ່ຽວ, ເສັ້ນທາງທ່ອງທ່ຽວລະຫວ່າງຮ່າໂນ້ຍ ແລະ ນະຄອນຫຼວງວຽງຈັນ, ເຊັນບົດບັນທຶກການຮ່ວມມືລະຫວ່າງສະມາຄົມສິລະປະສິລະປິນນະຄອນຫຼວງຮ່າໂນ້ຍ ແລະ ສະມາຄົມກຸ່ມພາກສ່ວນສະເພາະອົງການຈັດຕັ້ງທ້ອງຖິ່ນຂອງນະຄອນຫຼວງວຽງຈັນ ໃນການແລກປ່ຽນກໍ່ສ້າງແນະນຳທິດທາງວິຊາຊີບຫັດຖະກຳ ສະມາຄົມເຟີນີເຈີນະຄອນຫຼວງວຽງຈັນ, ສະມາຄົມໄມ້ແກະສະຫຼັກ, ກຸ່ມຫັດຖະກຳເຄື່ອງເງິນ, ກຸ່ມຫັດຖະກຳໄມ້ປ່ອງ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍຖືໄດ້ວ່າເປັນກອງປະຊຸມສຳມະນາແລກປ່ຽນເພື່ອຮ່ວມມືສົ່ງເສີມການທ່ອງທ່ຽວລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ. ແລະ ເຮົາມາຕໍ່ກັນທີ່ໃນປີຜ່ານມາ ປ່າໄມ້ໃນທົ່ວປະເທດເສຍຫາຍຈາກໄຟໄໝ້ລາມປ່າເຖິງ 476,000 ກວ່າເຮັກຕາ. ໃນປີ 2023 ທີ່ຜ່ານມາ ທົ່ວປະເທດມີເນື້ອທີ່ເສຍຫາຍຍ້ອນໄຟໄໝ້ລາມປ່າທັງໝົດ 476,964 ເຮັກຕາ. ໃນນັ້ນເສຍຫາຍຫຼາຍກວ່າໝູ່ແມ່ນແຂວງໄຊຍະບູລີ ເຖິງ 62,544 ເຮັກຕາ, ຮອງລົງມາກໍແມ່ນແຂວງຫຼວງພະບາງ 57,050 ເຮັກຕາ ແລະ ອັດຕະປື 50,391 ເຮັກຕາ. ສ່ວນແຂວງອື່ນໆ ແມ່ນເສຍຫາຍໜ້ອຍກວ່າ 40,000 ເຮັກຕາ. ທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ໃຫ້ສຳພາດໃນວັນທີ 12 ມີນາທີ່ຜ່ານມານີ້ວ່າ ສາເຫດຕົ້ນຕໍທີ່ເຮັດໃຫ້ເກີດມີໄຟໄໝ້ລາມປ່າໃນໄລຍະທີ່ຜ່ານມາ ແມ່ນການບຸກເບີກ ແລະ ຫັນປ່ຽນພື້ນທີ່ປ່າໄມ້ເພື່ອເຮັດການຜະລິດກະສິກຳ, ໂດຍສະເພາະແມ່ນຈູດໄຮ່ເພື່ອປູກເຂົ້າ, ປູກມັນຕົ້ນ, ປູກຢາງພາລາ ແລະ ພືດເສດຖະກິດອື່ນໆ, ເຊິ່ງວ່າການຈູດປ່າເພື່ອລ່າສັດປ່າ ແລະ ຈູດປ່າເພື່ອຊອກຢູ່ຫາກິນໃນປ່າ, ຈູດຄັງເພື່ອຂະຫຍາຍພື້ນທີ່ລ້ຽງສັດ ແລະ ອື່ນໆ. ເຊິ່ງໃນປີຜ່ານມາ ສະພາບໄຟໄໝ້ລາມປ່າທີ່ເກີດຂຶ້ນພົ້ນເດັ່ນ ແມ່ນໄລຍະເດືອນມີນາຫາເດືອນເມສາ, ໂດຍສະເພາະແມ່ນຢູ່ບັນດາແຂວງພາກເໜືອ. ໃນນີ້ເດືອນເມສາແມ່ນເກີດຂຶ້ນໜ້ອຍກວ່າເດືອນມີນາ, ຍ້ອນມີຝົນຕົກໃນທ້າຍເດືອນ ບວກກັບຄວາມເອົາໃຈໃສ່ຂອງພາກສ່ວນທີ່ກ່ຽວຂ້ອງ ນັບແຕ່ຂັ້ນສູນກາງລົງຮອດຂັ້ນທ້ອງຖິ່ນໃນທຸກຂັ້ນ, ເຊິ່ງກໍຖືໄດ້ວ່າເປັນການເສຍຫາຍ ຫຼືວ່າຄວາມເສຍຫາຍຂອງປ່າໄມ້ໃນທົ່ວປະເທດທີ່ໄດ້ເສຍຫາຍຈາກໄຟໄໝ້ລາມປ່າ. ເຈົ້າ ທ່ານຜູ້ຊົມ, ໄລຍະນີ້ເຮົາໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ ກໍເປັນໄລຍະສຸດທ້າຍຂອງທາງຮູ້ເຫັນປະເດັນຂ່າວ, ເຊິ່ງເຮົາມາເລີ່ມກັນທີ່ກອງພັນໃຫຍ່ 279 ເຜີຍແຜ່ກົດໝາຍວ່າດ້ວຍອົງການໄອຍະການທະຫານ. ວັນທີ 7 ມີນາ 2024 ກອງພັນໃຫຍ່ 279 ໄດ້ເຜີຍແຜ່ກົດໝາຍວ່າດ້ວຍອົງການໄອຍະການທະຫານສະບັບປັບປຸງ ໂດຍການເປັນປະທານຂອງສະຫາຍພັນເອກ ບຸນຍັງ ແກ້ວດຳສີ ຫົວໜ້າການເມືອງກອງພັນໃຫຍ່ 279, ມີຄະນະວິຊາການຈາກອົງການໄອຍະການທະຫານຂັ້ນສູງ, ກະຊວງປ້ອງກັນປະເທດ, ຄະນະພັກ, ຄະນະບັນຊາ, ພະແນກການ, ກອງພັນ, ກອງຮ້ອຍເອກະລາດ, ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ສະຫາຍພັນຕີ ພູສະຫວັນ ພິມມະສອນ ຮອງຫົວໜ້າພະແນກອົງການໄອຍະການທະຫານຂັ້ນສູງ ໄດ້ເຜີຍແຜ່ເນື້ອໃນກົດໝາຍວ່າດ້ວຍອົງການໄອຍະການທະຫານສະບັບປັບປຸງ, ເຊິ່ງປະກອບມີເກົ້າພາກ, ເກົ້າໝວດ, 66 ມາດຕາ. ກົດໝາຍສະບັບນີ້ໄດ້ກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການຈັດຕັ້ງເຄື່ອນໄຫວ ແລະ ກວດກາຂອງອົງການໄອຍະການທະຫານ ເພື່ອຮັບປະກັນການປະຕິບັດວຽກງານໄອຍະການທະຫານໃຫ້ມີປະສິດທິພາບ, ແນໃສ່ປົກປ້ອງຜົນປະໂຫຍດຂອງກອງທັບ, ສິດ ແລະ ຜົນປະໂຫຍດອັນຊອບທຳຂອງນາຍ ແລະ ພົນທະຫານ, ກຳມະກອນ, ພະລາກອນ, ກຳລັງສຳຮອງໃນການປະຕິບັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ມີຄວາມໜັກແໜ້ນທາງດ້ານກົດໝາຍ, ມີແບບແຜນທັນສະໄໝ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕໍ່ຈາກກອງພັນໃຫຍ່ 279 ເຮົາມາຕໍ່ກັນທີ່ກອງພັນ 221 ສະຫຼຸບວຽກງານປະຈຳປີ 2023. ກອງພັນ 221 ກອງພົນທີ 1 ໄດ້ສະຫຼຸບວຽກງານປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024 ໂດຍການເປັນປະທານຂອງສະຫາຍພັນເອກ ບຸນຄຸ້ມ ສີຄຳໄຊ ຫົວໜ້າຫ້ອງການເມືອງກອງພົນທີ 1, ມີຄະນະພັກ, ຄະນະບັນຊາ, ພະແນກການ ພ້ອມດ້ວຍພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ສີປະເສີດ ສີວິໄລ ຫົວໜ້າການເມືອງກອງພັນ 221 ໄດ້ຜ່ານບົດສະຫຼຸບຕີລາຄາວຽກງານການນຳພາປະຈຳປີ 2023 ແລະ ທິດທາງແຜນການປະຈຳປີ 2024. ຄະນະພັກ, ຄະນະບັນຊາໄດ້ຖືເອົາການສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກ, ລັດ ແລະ ປະຊາຊົນບັນດາເຜົ່າ, ເອົາໃຈໃສ່ຊຸກຍູ້ຂະບວນການດ້ານຕ່າງໆຂອງກົມກອງຢ່າງຕໍ່ເນື່ອງ, ໂດຍຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ວຽກງານກໍ່ສ້າງພັກ, ພະນັກງານໄດ້ຖືເອົາຄຸນນະພາບເປັນກົກ, ໂດຍອີງຕາມມາດຖານເງື່ອນໄຂຄວາມຮູ້, ຄວາມສາມາດ ແລະ ພຶດຕິກຳຕົວຈິງຂອງສະມາຊິກພັກ, ພະນັກງານ ແລະ ຊາວໜຸ່ມ, ສະຫະພັນແມ່ຍິງ ເພື່ອປະກອບສ່ວນເຂົ້າໃນໜ້າທີ່ວຽກງານຕົວຈິງຂອງກົມກອງ. ແລະ ນັ້ນກໍແມ່ນສະຫຼຸບວຽກງານປະຈຳປີ 2023 ຢູ່ທີ່ກອງພັນ 221 ກອງພົນທີ 1. ເຈົ້າທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຂ່າວສານຕ່າງປະເທດ. ຫວຽດນາມ ແລະ ການາດາ ຝຶກອົບຮົມນາຍທະຫານກຳລັງຮັກສາສັນຕິພາບສະຫະປະຊາຊາດ. ໜັງສືພິມກອງທັບປະຊາຊົນຫວຽດນາມລາຍງານໃນວັນທີ 13 ມີນາ 2024 ນີ້ວ່າ ທ່ານພົນຕີ ຫງວຽນ ຈົງບິງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ ແລະ ທ່ານ ຊອນ ສະເຕວ ເອກອັກຄະລັດຖະທູດແຫ່ງການາດາປະຈຳຫວຽດນາມ ໄດ້ເປັນປະທານຮ່ວມພິທີເປີດຊຸດຝຶກອົບຮົມນາຍທະຫານເສນາທິການກຳລັງຮັກສາສັນຕິພາບສະຫະປະຊາຊາດປີ 2024 ໂດຍຫວຽດນາມ ແລະ ການາດາຮ່ວມການຈັດຕັ້ງຂຶ້ນຢູ່ກົມຮັກສາສັນຕິພາບຫວຽດນາມ ເຂົ້າຮ່ວມໃນການຊຸດຝຶກອົບຮົມ ເຊິ່ງຈະແກ່ຍາວໄປຈົນເຖິງວັນທີ 29 ມີນາ 2024. ເຈົ້າທ່ານຜູ້ຊົມ, ເຮົາຍັງຢູ່ກັບຂ່າວຕ່າງປະເທດເທິງໜ້າໜັງສືພິມກອງທັບສະບັບລາຍວັນ, ເຊິ່ງວ່າເຮົາມາຕິດຕາມກັນທີ່ຈີນຍົກສູງການສ້າງກຳລັງສູ້ຮົບໃນຄຸນນະພາບໃໝ່. ອີງຕາມຂ່າວສານ CRI ຂອງຈີນລາຍງານໃຫ້ຮູ້ໃນວັນທີ 14 ມີນາທີ່ຜ່ານມານີ້ວ່າ ກຳລັງສູ້ຮົບໃນຄຸນນະພາບໃໝ່ເປັນຄວາມສາມາດສູ້ຮົບບົນພື້ນຖານລະບົບເຕັກໂນໂລຊີ ມີຂໍ້ມູນຂ່າວສານເປັນຮູບແບບພື້ນຖານດ້ານກຳລັງສູ້ຮົບໃນເງື່ອນໄຂເຕັກໂນໂລຊີຂໍ້ມູນຂ່າວສານ ທີ່ລວມເອົາຄວາມສະດຸ້ງໄວຕໍ່ສະພາບສູ້ຮົບແບບສັງລວມ, ການບັນຊາຄວບຄຸມຕະຫຼອດເວລາ, ໂຈມຕີຢ່າງຖືກຕ້ອງແມ່ນຢຳ, ປ້ອງກັນຢ່າງຮອບດ້ານ ແລະ ສຸມໃສ່ການຄ້ຳປະກັນ. ເຊິ່ງວ່າກໍຖືໄດ້ວ່າຈີນນີ້ໄດ້ຍົກສູງການສ້າງກຳລັງສູ້ຮົບໃຫ້ມີຄຸນນະພາບໃໝ່. ເຈົ້າທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຂ່າວວົງຈອນກິລາ. ສະຫະພັນບານເຕະແຫ່ງຊາດລາວຝຶກອົບຮົມຄູຝຶກກິລາບານເຕະລະດັບ 4 ຢູ່ຫຼວງນ້ຳທາ. ສະຫະພັນບານເຕະແຫ່ງຊາດລາວໄດ້ຈັດພິທີເປີດການຝຶກອົບຮົມຄູຝຶກກິລາບານເຕະລະດັບ 4 ຂຶ້ນໃນຕອນເຊົ້າວັນທີ 11 ມີນາ 2024 ທີ່ຫ້ອງປະຊຸມສະໜາມກິລາແຂວງຫຼວງນ້ຳທາ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວັນດີ ພົມທອງ ຮອງປະທານສະຫະພັນແຂວງຫຼວງນ້ຳທາ. ໃນພິທີ ທ່ານ ວັນດີ ພົມທອງ ໄດ້ກ່າວເປີດພິທີ ໂດຍໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງການຝຶກອົບຮົມໃນຄັ້ງນີ້, ລວມທັງບົດບາດຄວາມສຳຄັນຂອງຄູຝຶກ, ພ້ອມທັງຮຽກຮ້ອງໃຫ້ຜູ້ເຂົ້າຮ່ວມການຝຶກອົບຮົມທຸກທ່ານຈົ່ງຕັ້ງໃຈຮຽນຮູ້ແລກປ່ຽນບົດຮຽນປະສົບການ ເພື່ອນຳເອົາບົດຮຽນໃນການຝຶກອົບຮົມໃນຄັ້ງນີ້ໄປນຳໃຊ້ໃຫ້ເກີດປະໂຫຍດຫຼາຍເທົ່າທີ່ຈະຫຼາຍໄດ້ ເພື່ອພັດທະນາວົງການບານເຕະລາວ, ເວົ້າລວມ, ເວົ້າສະເພາະກໍຄືບານເຕະຂອງແຂວງຫຼວງນ້ຳທາ ໃຫ້ກ້າວສູ່ລະດັບດີຂຶ້ນໄປເລື້ອຍໆ. ທ່ານຜູ້ຊົມທີ່ເຄົາລົບ ແລະ ທັງໝົດນັ້ນກໍແມ່ນການນຳສະເໜີຮູ້ເຫັນປະເດັນຂ່າວເທິງໜ້າໜັງສືພິມກອງທັບສະບັບລາຍວັນ ທີ່ເຮົາທັງສອງຄົນ ເຈົ້າ ພ້ອມດ້ວຍທີມງານນຳມາສະເໜີຕໍ່ກັບບັນດາທ່ານ ແລະ ມາຮອດນີ້ເວລາຂອງຮູ້ເຫັນປະເດັນຂ່າວໄດ້ໝົດລົງພຽງເທົ່ານີ້. ຂອບໃຈບັນດາທ່ານທີ່ໃຫ້ການຕິດຕາມຮັບຊົມ. ສຳລັບມື້ນີ້ເຮົາທັງສອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.